ໂອກາດດີ ມີເວລາວ່າງ ມາເກັບໝາກກ້ວຍເນາະ. ນີ້ ໂອ້ ບໍ່ໝົດ ຍັງສອງສ່ວນ ເອົາໄປສ່ວນໜຶ່ງລະ ເອົາໄປເກືອໝູເກືອໄກ່ເນາະ. ໝາກກ້ວຍຕຸກເກດເຂົາ ຢູ່ສວນນີ້ລະ ສວນຂອງຈີນ ເຂົາເຈົ້າເອົາມາຖິ້ມນີ້ ໂອ້ ຫຼາຍ ມັນເນົ່າຖິ້ມກໍມີຫຼາຍໆເນາະ. ບາງມື້ກໍມີຄົນມາເກັບເອົາກໍມີອັນຢູ່ເນາະ. ນີ້ ມື້ນີ້ຖືວ່າເອົາສ່ຳນີ້ພໍລະ ບໍ່ມີບ່ອນໃສ່ລະ ໄດ້ສ່ຳນີ້ລະ. ສ່ຳນີ້ກໍຊິໄດ້ຢູ່ປະມານ 2 ເດືອນນີ້ນະ ເກືອໝູກັບເກືອໄກ່ເນາະ. ປະໄປບົ່ມໃຫ້ມັນສຸກ ແລ້ວຄ່ອຍເກືອ. ສະອອນເດ້ເຈົ້າເອີຍ ໝາກກ້ວຍນະ ເບິ່ງໄກໆກໍໄດ້ນີ້ ເດ້ ເບິ່ງໝາກເນາະ. ເບິ່ງໝາກມັນ ມັນຕົກເກດ ມັນມີແປ້ວມີແມງນີ້ ສ່ຳນີ້ເຂົາບໍ່ເອົາໂລດເດ້ນີ້ ມີບາດມີແຜໜ້ອຍໜຶ່ງ ແລ້ວເຂົາບໍ່ເອົາ ເຂົາຖິ້ມໂລດເນາະ. ຫຼືວ່າໜ່ວຍນ້ອຍບໍ ໜ່ວຍຢ່າເອົາດິບບໍ ເດ້ ເບິ່ງໂຕນີ້ແຮ່ງຖິ້ມເປັນເຄືອເລີຍໂຕນີ້ ບໍ່ມີບ່ອນໃສ່ເນາະ ຖິ້ມເປັນເຄືອເລີຍນີ້. ນີ້ ຫຼາຍເນາະ ມີຫຼາຍ. ມື້ນີ້ຖືວ່າເຂົາກໍຫາກໍມາຖິ້ມມື້ນີ້ເນາະ ໃໝ່ໆ ເຂົາເຈົ້າກໍເລືອກເອົານີ້ ມີບາດມີແມງອັນນີ້ເຂົາບໍ່ເອົາໂລດ ໂທຍັງຫຼາຍ. ຄັນມື້ອື່ນມີເວລາກໍຊິມາເກັບໄວ້ຢູ່ ແຕ່ວ່າ ໂອ້ ສ່ຳນີ້ກໍຢາກເຫຼືອເຟືອແລ້ວບໍນີ້. ແຕ່ວ່າຄລິບນີ້ເທົ່ານີ້ກໍພໍເນາະ. ໃຜມີເປັດມີໄກ່ກໍມາເກັບເອົາໄດ້ເນາະ ສວນກ້ວຍບ້ານສົມຊື່ນ. ຢູ່ນີ້ກໍປະມານແຄມ 10 ພຸ້ນລະນີ້ ທັງເອົາຢູ່ແຄມ 10 ເນາະ ແຕ່ລະແຄມກໍມີເປັນຂຶ້ນກັບຊ່ວງທີ່ເຂົາເກັບ. ອັນນີ້ອັນຍັງເປັນເຄືອເລີຍ ອັນນີ້ກໍສົງໄສໜ່ວຍໃຫຍ່ໂພດເຂົາບໍ່ເອົານີ້. ຖືວ່າຈົບເທົ່ານີ້ພໍຄລິບນີ້ ສວນກ້ວຍເນາະ.